ສານປະຊາຊົນສູງສຸດ ຈັດພິທີປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ແກ່ສະມາຊິກພັກພາຍໃນສານ ທີ່ມີຜົນງານ, ມີຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 21 ມີນາ 2025 ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ມີສະມາຊິກພັກອາວຸໂສ, ບຳນານ ແລະ ພະນັກງານອ້ອມຂ້າງສານປະຊາຊົນເຂົ້າຮ່ວມ. ສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ໄດ້ກ່າວວ່າ ການປະດັບຫຼຽນໃນຄັ້ງນີ້ ເປັນການຍ້ອງຍໍສັນລະເສີນຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງບັນດາການນຳ, ອະດີດການນຳພັກລັດ ພາຍໃນສານປະຊາຊົນສູງສຸດ ທີ່ໄດ້ອຸທິດຕົນເຂົ້າໃນການປະຕິບັດໜ້າທີ່ ນຳພາຊີ້ນຳ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາຈົນຮອດປັດຈຸບັນ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາຢ່າງຕໍ່ເນື່ອງ, ເສດຖະກິດສັງຄົມມີການຂະຫຍາຍຕົວ, ປະຊາຊົນຢູ່ດີກິນດີ, ມັ່ງຄັ່ງເຂັ້ມແຂງ. ພ້ອມກັນນີ້ ຍັງເປັນການຢັ້ງຢືນ ແລະ ຈາລຶກສັນລະເສີນຜົນງານອັນໃຫຍ່ຫຼວງຂອງບັນດາສະຫາຍສະມາຊິກພັກ, ພະນັກງານປະຕິວັດອາວຸໂສ ຜູ້ທີ່ມີຄຸນງາມຄວາມດີ, ອຸທິດເຫື່ອແຮງ, ສະຕິປັນຍາ, ປະກອບສ່ວນປະຕິບັດໜ້າທີ່ວຽກງານສອງໜ້າທີ່ຍຸດທະສາດ ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະທີ່ຜ່ານມາ ໃຫ້ຮຸ່ງເຮືອງສີວິໄລຈົນຮອດປັດຈຸບັນ. ໃນໂອກາດດຽວກັນ, ທ່ານ ຂຸນສຸວັນ ສຸທຳມະວົງ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 442/ຄລສພ ລົງວັນທີ 4 ມີນາ 2025 ກ່ຽວກັບການປະດັບຫຼຽນການລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 1955 ຫາວັນທີ 22 ມີນາ 2025 ແລະ ຜ່ານລາຍຊື່ພະນັກງານບຳນານຂຶ້ນຮັບຫຼຽນການລະນຶກ ຈຳນວນເກົ້າສະຫາຍ, ຍິງໜຶ່ງສະຫາຍ, ເຊິ່ງໃຫ້ກຽດກ່າວມອບຫຼຽນ ແລະ ສໍ້ດອກໄມ້ ໂດຍສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ.